ພ້ອມດຽວກັນນັ້ນ ຈະນຳພາທຸກທ່ານໄປກັນທີ່ທາງເມືອງຊະນະສົມບູນ ເປັນການສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ກໍວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ. ໃນຄ່ຳວັນທີ 12 ທັນວາທີ່ຜ່ານມາ, ທາງຄະນະພັກອົງການປົກຄອງເມືອງຊະນະສົມບູນ ນຳໂດຍທ່ານສະຫາຍ ສຳລານ ອ່ອນໄຊວຽງ ຮັກສາການເລຂາຄະນະບໍລິຫານງານພັກເມືອງ, ປະທານຄະນະກວດກາພັກເມືອງ, ຫົວໜ້າອົງການກວດກາລັດເມືອງ ພ້ອມດ້ວຍຄະນະ ໄດ້ເຂົ້າຮ່ວມວາງພວງມາລາຢູ່ທີ່ຕໍ່ໜ້າອະນຸສາວະລີນັກຮົບນິລະນາມ ແລະ ວາງກະຕ່າດອກໄມ້ຢູ່ທີ່ຕໍ່ໜ້າອະນຸສອນສະຖານຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ, ເນື່ອງໃນໂອກາດສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ວັນທີ 2 ທັນວາ ຄົບຮອບ 50 ປີ, ເຊິ່ງນັບແຕ່ປີ 1975 ຈົນເຖິງປີ 2025 ແລະ ວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ, ນັບຕັ້ງແຕ່ປີ 1920 ຈົນເຖິງປີ 2025. ທັງນີ້ກໍເພື່ອສະແດງເຖິງຄວາມເຄົາລົບຮັກ, ຄວາມກະຕັນຍູຮູ້ບຸນຄຸນ ແລະ ເປັນການລະນຶກເຖິງຄຸນງາມຄວາມດີ, ເຖິງນ້ຳໃຈຕໍ່ສູ້ຢ່າງພິລະອາດຫານທີ່ບໍ່ຍອມຈຳນົນຂອງບັນພະບຸລຸດ ກໍຄືບັນດານັກຮົບປະຕິວັດທີ່ໄດ້ເສຍສະຫຼະເລືອດເນື້ອເພື່ອພາລະກິດຂອງການປະຕິວັດຢ່າງອົງອາດກ້າຫານ, ໂດຍພາຍໃຕ້ການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວ, ຈົນສາມາດຍາດໄດ້ໄຊຊະນະອັນໃຫຍ່ຫຼວງ ແລະ ປະກາດເອກະລາດສາທາລະນະ, ຂໍອະໄພ, ແລະ ປະກາດເອກະລາດສະຖາປະນາປະເທດຊາດມາເປັນສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍໃນວັນທີ 2 ທັນວາຂອງປີ 1975 ນັ້ນເອງ. ພາຍຫຼັງທີ່ໄດ້ສຳເລັດພິທີວາງພວງມາລາແລ້ວ, ກໍໄດ້ມີການວາງກະຕ່າດອກໄມ້ຢູ່ທີ່ຕໍ່ໜ້າອະນຸສອນສະຖານຂອງປະທານໄກສອນ ພົມວິຫານ ແລະ ກໍຍັງໄດ້ມີການເຂົ້າສູ່ພິທີປາຖະກະຖາລະນຶກຄືນມູນເຊື້ອວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ ຂຶ້ນຢູ່ທີ່ສະໂມສອນຂອງເມືອງ, ໂດຍໃຫ້ກຽດປາໄສຂອງທ່ານສະຫາຍ ສຳລານ ອ່ອນໄຊວຽງ ຮັກສາການເລຂາຄະນະບໍລິຫານງານພັກເມືອງ, ມີທັງພະນັກງານອາວຸໂສບຳນານ, ອະດີດການນຳເມືອງ, ຄະນະບໍລິຫານງານພັກເມືອງ, ນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ, ຕະຫຼອດຮອດພະນັກງານສະມາຊິກພັກ, ພະນັກງານລັດຖະກອນ, ຄະນະພັກຮາກຖານຊີ້ນຳກຸ່ມບ້ານ, ອົງການພຸດທະສາສະໜາສຳພັນລາວເມືອງ ແລະ ຜູ້ປະກອບການນັກທຸລະກິດທົ່ວເມືອງເຂົ້າຮ່ວມເຊື່ອມຊຶມຢ່າງຫຼວງຫຼາຍ. ໃນພິທີຍັງໄດ້ມີການປະດັບຫຼຽນການລະນຶກ 50 ປີ ໃຫ້ແກ່ພະນັກງານລັດຖະກອນ ແລະ ພະນັກງານບຳນານ ຜູ້ປະກອບການນັກທຸລະກິດພາຍໃນເມືອງຊະນະສົມບູນນຳຕື່ມອີກດ້ວຍ, ຕາມພາບບັນຍາກາດທີ່ທຸກທ່ານໄດ້ຕິດຕາມນຳກັນເລີຍ ກັບການສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ ທີ່ເມືອງຊະນະສົມບູນ. ຕ້ອງຂໍຂອບໃຈພາບຂ່າວຄັ້ງນີ້ຈາກສື່ມວນຊົນຂອງເມືອງຊະນະສົມບູນ.